ບ່າວຫຼັງຈະຂີ່ເຄື່ອງບິນໄປທ່ຽວລອບໂລກຕອນນີ້. ເວລາເຂົ້າໄປອຸໂມງ ຢ້ານແຕ່ກ້ອນຫີນມັນຈະຂະຫຼຸບ. ເຮີ້ຍ ໜາວ ເອີ ບໍ່ໜາວ ຄົນເຮົາແຕກຢ້ານ ຈະປະມານນີ້ເນາະ. ໂອ້ ບ່ອນນີ້ຖືວ່າເປັນໄຮໄລໜຶ່ງທີ່ວ່າແບບທ້າທາຍນະ. ໂອ້ ເຫັນເຄື່ອງບິນລະ ຢູ່ດ້ານເທິງ. ປ້າ ເຫັນເຄື່ອງບິນລະ ເຫັນແລ້ວ ເຫັນແລ້ວ. ໂອ້ ດ້ານລຸ່ມເປັນທົ່ງນາເລີຍ. ເບິ່ງເນາະ ທາງເຂົ້າມາເມື່ອກີ້ນີ້. ເຮລໂລ Hello. ສະບາຍດີ. ສະບາຍດີ. Okay. ຄົນຈີນບໍ່? You from China? China, yeah. China. ໂອ້ ເຫັນນັກທ່ອງທ່ຽວຄົນຈີນເນາະ. ເບິ່ງທາງ ໂອ້ ທາງທຸລະກັນດານຂະໜາດເລີຍ. ທາງຂຶ້ນໄປຜາຫໍຄຳນີ້. ໂອ້ ຮອດແລ້ວ ຮອດແລ້ວ. ອີກໜ້ອຍດຽວ ທາງດ້ານນີ້ ມາທາງດ້ານນີ້ ໜ້ອຍດຽວ. ຮອດແລ້ວ ຮອດແລ້ວ. ໂອ້ ພໍ່ແມ່ພີ່ນ້ອງ ເບິ່ງເນາະ ຂຶ້ນມາຮອດແລ້ວ ສຸດຍອດເລີຍ. ເຫັນທົ່ງນາ ແລ້ວກະເຫັນບ້ານຄົນ. ປາໂທ້ ບໍ່ຮູ້ວ່າທາງດ້ານນີ້ນີ້ຈະເປັນໝູ່ບ້ານຫຍັງນະ ແຕ່ວ່າເບິ່ງທົ່ງນານີ້ງາມຂະໜາດເລີຍ. ບ່າວຫຼັງຈະຂີ່ເຄື່ອງບິນໄປທ່ຽວລອບໂລກຕອນນີ້. ໂອ້ ເຖິງແລ້ວເຄື່ອງບິນ. ໂອເຄເນາະ ໂອ້ຍ ບ່າວຫຼັງຈະພັກຜ່ອນໜ້ອຍໜຶ່ງກ່ອນ ແລ້ວຄ່ອຍວ່າກັນໃໝ່. ນີ້ ທາງດ້ານນີ້ເນາະ. ປາໂທ້ ດ້ານນັ້ນຍັງມີຜາອີກຕື່ມ. ແຕ່ວ່າຜາບ່ອນນີ້ນີ້ບໍ່ມີທາງຂຶ້ນເນາະ ເປັນພຽງຜາແບບ ໂອ້ ໜ້າຈະຂຶ້ນບໍ່ໄດ້ລະ. ເບິ່ງເສັ້ນທາງທີ່ຂີ່ລົດມາເມື່ອກີ້ ໃນເມືອງພຸ້ນ. ດຽວໄປພັກຜ່ອນເຊົາຮ້ອນໜ້ອຍໜຶ່ງ. ຜານີ້ເຂົາເຈົ້າກຳລັງປັບປຸງໃໝ່ເນາະ. ໂອ້ ຮອດແລ້ວ. ຂໍນອນພັກກ່ອນເດີ. ໂອເຄເນາະ ຕອນນີ້ບ່າວຫຼັງກະນັ່ງພັກຜ່ອນກິນນ້ຳມີແຮງແລ້ວ ດຽວຈະເກັບພາບບັນຍາກາດມາຣີວິວສະຖານທີ່ທ່ອງທ່ຽວແຫ່ງນີ້ວ່າເປັນຈັ່ງໃດເນາະ. ຢູ່ສະຖານທີ່ທ່ອງທ່ຽວແຫ່ງນີ້ກະເປັນສະຖານທີ່ທີ່ກຳລັງປັບປຸງແຕ່ງຂຶ້ນໃໝ່ເນາະ. ເບິ່ງເສັ້ນທາງດ້ານນີ້ ປາໂທ້ ເບິ່ງທາງຟາກນີ້ເນາະ ເຫັນທົ່ງນາເລີຍ. ຖ້າວ່າມາຊ່ວງລະດູທີ່ເຂົາເຈົ້າປູກເຂົ້າຂຽວງາມນະ ເຫັນເປັນທົ່ງນາຂຽວງາມ ສຸດຍອດເລີຍເນາະ. ເບິ່ງໂຕງົວໂຕຄວາຍເຕັມທົ່ງນາເລີຍຕອນນີ້. ດ້ານນັ້ນກໍຈະມີບ້ານຄົນ ປາໂທ້ເນາະ ງາມຂະໜາດ. ຟາກຊ້າຍມືມີເຮືອນ ມີບ້ານຄົນ, ຟາກນີ້ກໍມີທົ່ງນາ. ສ່ວນດ້ານນີ້ກໍຈະແມ່ນອັນຜາທີ່ວ່າມີຮູບປັ້ນໂຕມ້າຢູ່ເນາະ. ນີ້ ບ່ອນນີ້ກໍເປັນໄຮໄລ ເປັນຜານີ້ກໍເປັນໄຮໄລຈຸດນີ້ເນາະ ເປັນຮູບເຄື່ອງບິນແບບນີ້. ຕອນນີ້ບ່າວຫຼັງກໍຢູ່ພັກຜ່ອນຢູ່ຕູບເນາະ. ໂອ້ ມາເບິ່ງຜານີ້ງາມຢູ່ ແຕ່ວ່າບໍ່ມີທາງຂຶ້ນໄປຜານີ້. ສ່ວນດ້ານນັ້ນໜ້າຈະແມ່ນຜານ້ຳໃສເນາະ. ໜ້າຈະແມ່ນ 100% ລະ ຜານ້ຳໃສ. ຄລິບກ່ອນບ່າວຫຼັງກໍໄດ້ມາຜານ້ຳໃສແລ້ວເນາະ. ຜານ້ຳໃສຈະຢູ່ດ້ານນີ້. ເຮົາຂີ່ລົດກາຍຜານ້ຳໃສມາໜ້ອຍໜຶ່ງ ກໍຈະມີເສັ້ນທາງລ້ຽວຂວາຂຶ້ນມາຜາຫໍຄຳນີ້. ຜາຫໍຄຳນີ້ກໍມີໄຮໄລຄືເຄື່ອງບິນແບບນີ້. ດຽວບ່າວຫຼັງຈະໄປຖ່າຍຮູບຢູ່ນີ້ເນາະ ເຊັກອິນ ວ່າມາທ່ຽວສະຖານທີ່ທ່ອງທ່ຽວແຫ່ງນີ້ແລ້ວ. ດຽວບ່າວຫຼັງຈະຂຶ້ນໄປເຄື່ອງບິນນີ້ກ່ອນ. ໂອ້ໂທ້ ສຸດຍອດ. ບໍ່ຮູ້ວ່າຈະຂຶ້ນໄດ້ບໍ່ ບ່າວຫຼັງກະຢ້ານນະຕອນນີ້ນະ. ບ່າວຫຼັງຈະຣີວິວເຄື່ອງຍົນເຄື່ອງບິນເຄື່ອງນີ້ນະ. ບ່າວຫຼັງເຫັນເຄື່ອງຈັກອັນເຄື່ອງບິນລຳນີ້ນະ ບ່າວຫຼັງຢາກຫົວເລີຍ. ໂອ້ ມັນໃຊ້ນ້ຳມັນແມ່ນຫຍັງ ແອັດຊັງບໍ່ ມັນເບນຊິນບໍ່ ຫຼືວ່າດີເຊວ? ເບິ່ງເຄື່ອງຍົນ ຣີວິວໃຫ້ເບິ່ງໜ້ອຍໜຶ່ງກ່ອນ. ປະໂທ້ເນາະ ເຄື່ອງຍົນ ເບິ່ງນ້ຳມັນຍັງມີບໍ່? ຈັກຕັດຫຍ້າຢູ່ບ້ານຂອງບ່າວຫຼັງເດ້ນີ້. ໂອ້ຍ ເບິ່ງໜ້າໃບພັດ. ເຂົາໜ້າຈະຕິດຈັກແລ້ວກໍປິ່ນ ໜ້າຈະປິ່ນແຕ່ໃບພັດຊື່ໆ. ໂອເຄ ດຽວວ່າຈະສະໝໍ ໂອ້ຍ ຕາຍ. ໂອເຄນະ ມາ ບາດນີ້ນະ ດຽວຈະພາພໍ່ແມ່ພີ່ນ້ອງຂຶ້ນເຄື່ອງໄປນຳກັນເລີຍ. ໂອ້ຍ ໂອ້ຍ ຕາຍ ໝົດແນວຫຼິ້ນລະ. ໂອເຄ ດຽວບ່າວຫຼັງຈະປັກທຸງກ່ອນ ວ່າເຮືອບິນລຳນີ້ເປັນຂອງຄົນລາວ. ໂອເຄນະ ດຽວປັກ ໂອ້ຍ ປັກໃສ່ແບບນີ້ເລີຍບໍ? ດຽວຈະປັກໃສ່ອັນໝຽງ ຖັງນ້ຳມັນນີ້ ປັກໃສ່ເຄື່ອງຍົນນີ້ເລີຍບໍ? ໂອເຄ let's go. ເອົາລະ ຕອນນີ້ ປາໂທ້ ໂອ້ ດຽວຈະປົດໝວກກັນນັອກອອກກ່ອນ ມັນຕິງຕອງຈະໄດ້ລະ. ໂອ້ ກະມ່ວນນະ ມື້ນີ້ນະ ມາຄົນດຽວນະ. ໂອເຄ ດຽວບ່າວຫຼັງຈະສະຕາດເຄື່ອງກັນ ຈະຂຶ້ນເຄື່ອງແລ້ວຕອນນີ້. ວ້າວ ສຸດຍອດເລີຍ. ຮຶບ ເອີຍ ເປັນຕາຢ້ານຂະໜາດ. ບ່າວຫຼັງຊອກບ່ອນປັກທຸງກ່ອນໂຕນີ້ ປັກບໍ່ໄດ້ຕິ. ເປັນຄົນຈີນບໍ ຫຼືວ່າເປັນຄົນຍີ່ປຸ່ນບໍ? ຕອນນີ້ກຳລັງຈະຂຶ້ນເຄື່ອງບິນແລ້ວ. Hello, let's go. ກຳລັງຈະຂຶ້ນເຄື່ອງບິນແລ້ວຕອນນີ້. ແກ້ເສື້ອໃສ່ແລ້ວ ອາກາດຮ້ອນ.